ສູດເຮັດໝູຍໍງ່າຍໆພວກເຈົ້າ. ໜຶ່ງກໍຄືມີໝູບົດຕິດມັນເນາະ ແລ້ວກໍມີແປ້ງສິງກະໂປ ໃສ່ເຄື່ອງປຸງ ມີນ້ຳຕານ ເກືອ ແປ້ງນົວ ພິກໄທ ແລ້ວກໍຜົງກະທຽມເນາະ ແລ້ວກໍນ້ຳປາ ຜົງຟູ ຕາມດ້ວຍນ້ຳເຢັນເນາະ ນ້ຳຕູ້ເຢັນທຳມະດາແຫຼະພວກເຈົ້າ ເຄິ່ງຈອກນີ້ ຕາມຂ້ອຍນີ້ເດີ ແລ້ວກະຄົນໆໃຫ້ແຕກ. ເປັນຫຍັງຈຶ່ງເຮັດແບບຊີ້ ຍ້ອນວ່າເວລາເຮົາໃສ່ໝູມັນຈຶ່ງແບບວ່າ ລົດຊາດໄປທົ່ວເຖິງເນາະ. ຫຼັງຈາກຕີໃຫ້ແຕກແລ້ວ ພວກເຈົ້າກໍຖອກໃສ່ໝູ ໃສ່ຖົງມືເດີພວກເຈົ້າ ເວລາເຮັດຫັ້ນນະ ມັນຈຶ່ງແບບວ່າສະອາດ ແລ້ວກະມັນບໍ່ໜຽວຕິດມືເຮົາເນາະ. ແລ້ວກະນວດ ນວດໄປເລື້ອຍໆ ຈົນຮູ້ສຶກວ່າໝູເຮົາມັນໜຽວ ເຄື່ອງທຸກຢ່າງເຂົ້າກັນແລ້ວຫັ້ນນະພວກເຈົ້າ. ແລ້ວເຮົາກະຖືວ່າໃຊ້ໄດ້ນີ້ພໍ ເຫັນບໍ່? ເວລາເຮົານວດນີ້ແປັບດຽວດອກ ປະມານ 1 ນາທີ 2 ນາທີ ນວດໄວໆຫັ້ນນະ ໜຽວ. ແລ້ວກະຫາແຜ່ນປິດໄວ້ ຫາແຜ່ນແຣັບອີ່ຫຍັງກະພວກເຈົ້າມີຕາມສະດວກເນາະ ປິດໄວ້ ແລ້ວກະເອົາເຂົ້າຊ່ອງຟຣິດປະມານ 2 ຊົ່ວໂມງເດີ ຊ່ອງແຊ່ແຂງ. ຫຼັງຈາກ 2 ຊົ່ວໂມງແລ້ວ ເອົາອອກມາປັ່ນ. ຫຼາຍຄົນວ່າ ຄືເຮັດບໍ່ໄດ້ ມັນແຕກເນາະ ມັນເປັນເນື້ອໃຜເນື້ອມັນ. ຂ້ອຍຈະບອກເດີນີ້ນະ ພວກເຈົ້າຫາ ເວລາບົດນະ ຕ້ອງບົດລະອຽດອີ່ຫຼີໃດ໋ ນີ້ນະ ບົດໃຫ້ໝຸນໆ ບົດຈົນແບບວ່າ ນີ້ນະ ຕາມທີ່ຂ້ອຍໃຫ້ເບິ່ງນີ້ນະ. ມັນບໍ່ໄດ້ຍາກດອກສູດໝູຍໍພວກເຈົ້ານີ້ ຄືພວກເຈົ້າເຫັນນີ້ແຫຼະ ກໍຄືສຳຄັນກໍຄືບົດໃຫ້ລະອຽດ ຖ້າບໍ່ລະອຽດມັນກໍເນື້ອໃຜເນື້ອມັນເນາະ ເວລາເຮົາໄປໜຶ້ງເນາະ. ຫຼັງຈາກນັ້ນແລ້ວກໍເອົານ້ຳມັນ ຫຼືວ່າອອຍເນາະ ທາແຜ່ນແຣັບອາຫານເຮົານະ ແຜ່ນປລາສຕິກເນາະ ແລ້ວກໍເອົາໝູນີ້ໃສ່. ເປັນຫຍັງຈຶ່ງເຮັດແບບນີ້? ຍ້ອນວ່າເນື້ອຈະແໜ້ນ ແລ້ວກະມັນຈະງ່າຍໃນການຫໍ່ເນາະ. ເຮັດແບບຊີ້ໄວ້ ແລ້ວກະເອົາໄປໃສ່ຊ່ອງຟຣິດປະມານ 20 ນາທີ ຫຼື 15 ນາທີ ແລ້ວແຕ່ ຫຼືວ່າຈະຫໍ່ເລີຍກໍໄດ້ ບໍ່ເປັນຫຍັງ. ນີ້ເຮັດແໜ້ນໆ ແລ້ວກະເອົາເຂົ້າຊ່ອງຟຣິດໄວ້ເດີ ອີກ 20 ນາທີ. ຫຼັງຈາກ 20 ນາທີແລ້ວເນາະ ເຮົາກໍມາຫໍ່ ອັນນັ້ນ ໃບຕອງນະ ມີສາມແຜ່ນເດີພວກເຈົ້າເດີ ແຜ່ນໜຶ່ງນະຫງາຍຂຶ້ນ ແຜ່ນທີສອງນະງວມລົງ ແຜ່ນທີສາມນະກະຫງາຍຂຶ້ນ ເຫັນບໍ່? ຫງາຍທາງສີຂຽວມັນນັ້ນແຫຼະ. ແລ້ວກະມ້ວນໆເຂົ້າແໜ້ນໆ ມືເນັ້ນເຂົ້າແໜ້ນໆເດີພວກເຈົ້າ. ແຕ່ກໍແລ້ວແຕ່ ຖ້າວ່າຜູ້ໃດບໍ່ຊີຣຽສ ແບບວ່າຊິໃຫ້ມັນເດ້ງມັນດຶງ ກໍເຮັດຄືບ້ານເຮົາກໍໄດ້ ແບບຫໍ່ນ້ອຍໆນັ້ນນະ ກໍບໍ່ເປັນຫຍັງ ເຮັດແບບຄືບ້ານເຮົາໄປຊື້ກັນເນາະ ໃບຕອງຫັ້ນໜາໆເດ້ ແລ້ວກໍບັດທາງໃນພໍໝູໜ້ອຍດຽວໜຶ່ງ ໝູຈະຈ່ອຍ ໝູຍໍຈະຈ່ອຍເນາະ. ອັນນີ້ນະຂ້ອຍເຮັດແລ້ວແຕ່ອາລົມຢາກເນາະ ບາງເທື່ອກໍຢາກເປັນແບບໃຫຍ່ໆ ຂ້ອຍກໍເຮັດໃຫຍ່ໆເນາະ ບາງເທື່ອກໍຢາກໃຊ້ກາງ ຂ້ອຍກໍເຮັດແບບກາງເນາະ ບໍ່ໄດ້ຍາກ. ຕັດສ່ວນທີ່ມັນແບບວ່າຍາວຫຼາຍຫັ້ນນະ ແບບເຮົາພັບຍາກເນາະ ເຮົາກໍຕັດຖິ້ມ ແລ້ວກໍພັບລົງ ເຫັນບໍ່? ພັບຕົງກາງຫັ້ນລົງ ແລ້ວກະມ້ວນເຂົ້າ. ຂ້ອຍກໍບໍ່ໄດ້ເກັ່ງເດ້ພວກເຈົ້າເດ້ ອັນນີ້ເດ້ ຂ້ອຍເຮັດໄປຕາມແບບວ່າເຂົ້າໃຈ ເຮັດໄປຕາມຕົວເອງ ທີ່ວ່າມັນງ່າຍເນາະ ເພາະວ່າເຮົາບໍ່ແມ່ນຊ່າງ ເຮົາບໍ່ແມ່ນມືອາຊີບເຮັດກິນຕະຫຼອດເນາະ ເຮົາເຮັດພຽງແຕ່ວ່າກິນໃນເຮືອນເຮົາແລ້ວກໍແລ້ວ. ແຕ່ວ່າລົດຊາດນະ ຂາຍໄດ້ພວກເຈົ້າ ລົດຊາດນະ. ເຫັນບໍ່? ເຮັດແໜ້ນໆ. ຂ້ອຍລືມບອກເນາະ ຖ້າວ່າບໍ່ມີຜົງກະທຽມຫັ້ນນະພວກເຈົ້າ ພວກເຈົ້າກໍຕຳກະທຽມແຫຼກໆໃສ່ເດີ ບໍ່ຕ້ອງຊີຣຽສດອກ. ແລ້ວກະຖ້າວ່າພວກເຈົ້າບໍ່ມີໃບຕອງຫັ້ນນະ ພວກເຈົ້າກໍຫໍ່ໃສ່ອີ່ຫຍັງກໍ ເຈ້ຍເຫຼື້ອມກໍໄດ້ພວກເຈົ້າ. ແຕ່ ຕ່ວ່າຢ່າລືມທານ້ຳມັນເດ້ ເພາະວ່າມັນຈະຕິດເນາະ ເຈ້ຍເຫຼືອມນະ. ທານ້ຳມັນກ່ອນ ເນື້ອໝູເຮົາຈຶ່ງນຽນຫັ້ນນະ. ຂ້ອຍກໍມັດແບບຊີ້ ເຫັນບໍ່ ມັນງ່າຍພວກເຈົ້າເອີຍ. ເຂົາໄປມັດຄືເຂົາກະໄດ້ຢູ່ດອກ ຄັນຢາກເຮັດກະ ແຕ່ຄືວ່າແລ້ວເຮັດກິນເອງນະ ບໍ່ຕ້ອງພິທີຣີຕອງເນາະ. ແຕ່ຄັນຜູ້ໃດຊິເຮັດຂາຍກໍຕ້ອງໄປຮຽນມັດອີກເດີ. ແຕ່ວ່າກໍຍອມຮັບຢູ່ວ່າມັນກໍບໍ່ໄດ້ຍາກດອກພວກເຈົ້າ ຄັນຢາກເຮັດແທ້ໆ. ແຕ່ຄືວ່າແຫຼະ ເຮັດແລ້ວແລ້ວກໍແລ້ວ ກິນແລ້ວແລ້ວກໍແລ້ວເນາະ. ແລ້ວກໍຫິງເຂົ້າເດີພວກເຈົ້າເດີ ຄັນແລ້ວແລ້ວກໍນະ ໃຫ້ມັນກົມໆເນາະ. ແລ້ວກໍເອົາໄປໜຶ້ງເດີພວກເຈົ້າ ເຫັນບໍ່? ໜຶ້ງປະມານ 30 ຫາ 35 ນາທີ. ມັນກໍແລ້ວແຕ່ວ່າພວກເຈົ້າຫາເຮັດໝູກ້ອນນ້ອຍກ້ອນໃຫຍ່ ໃຫ້ພວກເຈົ້າເຊັກເບິ່ງເດີ. ຫຼັງຈາກສຸກແລ້ວເນາະ ປະມານ 35 ນາທີເນາະ ຂ້ອຍໃຫ້ນີ້ ເຫັນບໍ່? ເນື້ອມັນເດ້ງ. ອັນນີ້ນະຄືເຮັດແບບວ່າທຳມະດາ ບໍ່ໄດ້ໃຫຍ່ ບໍ່ໄດ້ອີ່ຫຍັງເກີນນະ ແບບທຳມະດາທົ່ວໄປເນາະ. ແຕ່ຖ້າພວກເຈົ້າຢາກໃຫ້ມັນແບບໃຫຍ່ໆ ມົນໆຫັ້ນນະ ຕ້ອງແບບວ່າ ເຮົາກໍແລ້ວແຕ່ໝູເນາະ ແລ້ວແຕ່ໝູວ່າເຮົາໃສ່ປະລິມານໜ້ອຍ ປະລິມານຫຼາຍ. ຂອງຂ້ອຍຫາໝູປະມານ 2 ຂີດເຄິ່ງ 250 ກຣາມເນາະ ນະ. ມັນກໍຈະໄດ້ກ້ອນສ່ຳນີ້ ເຫັນບໍ່? ເນື້ອແໜ້ນ ຮ້ອນໆເລີຍ ພວກເຈົ້າ ເຮົາກໍປົງລົງ. ຂ້ອຍອົດບໍ່ໄຫວ ຂ້ອຍກໍຊອຍກ່ອນເດ້ນີ້. ເຮັດຍຳ ເຮັດ ໂອ້ຍ ກິນກັບເຂົ້າກັບແຈ່ວຮ້ອນໆ ເຂົ້າໜຽວຮ້ອນໆເນາະ ແຈ່ວ ພວກເຈົ້າລອງເຮັດເດີ. ຕາມນີ້ແຫຼະ ພວກເຈົ້າເຫັນບໍ່? ອັນບໍ່ໄດ້ຫຍຸ້ງຍາກດອກພວກເຈົ້າ ລອງເຮັດເດີ. ບາຍບາຍ.